ກໍສະບາຍດີທຸກຄົນເນາະ. ຊ່ວງນີ້ຍັງບໍ່ທັນໄດ້ເຂົ້າປ່າ ແຕ່ວ່າຊິມາແນະນຳວິທີປ່ຽນຊູເປີລີນໂຕມາໃໝ່ນີ້ເນາະ. ຊູເປີລີນລຸ້ນນີ້ຈະໄດ້ຕໍ່ເຂົ້າແລ້ວຈະໄດ້ຂັດໃຫ້ມັນລຽບເນາະ. ໂຕນີ້ມັນໂຕເຮົາໃສ່ຢູ່ໃນອັນແລັກບັອກທູຫັ້ນນະເນາະ ໂຕ 16 ແຫວນ ກັບອັນນີ້ໂອລິງໂຕແຂງຄືກັນໝົດ. ຊິມາເຮັດໃຫ້ເບິ່ງເນາະ ວິທີປ່ຽນ. ມັນບໍ່ຄືລຸ້ນໂຕກ່ອນ ລຸ້ນໂຕກ່ອນອີກລຸ້ນໜຶ່ງຫັ້ນ ເຮົາຕໍ່ເຂົ້າເລີຍ ບໍ່ຕ້ອງຖູນະ ໂຕນັ້ນມັນຈະຢູ່ເລີຍ ແຕ່ວ່າໂຕນີ້ຕ້ອງໄດ້ຖູໃຫ້ມັນລຽບນະ. ໂອເຄ ມາເລີ່ມກັນ. ໂອ້ຍ ຫຼຸດລະ. ໂຕນີ້ເປັນແລັກ 8 ແຫວນເນາະ. ຖອດອອກມາບາດນີ້ ແຍກຊິ້ນສ່ວນ. ນະ ດຽວເຮົາຊິປ່ຽນໝົດເນາະ ປ່ຽນໂອລິງນີ້ກັບປ່ຽນຊູເປີລີນໂຕນີ້. ໂທ້ ແໜ້ນແທ້. ໂອເຄເນາະ ໂອລິງເຮົາກໍແກະອອກມາລະ ທັງສອງແກນນີ້ ຍັງແຕ່ຊູເປີລີນໂຕເກົ່າມັນເນາະ. ດຽວເຮົາຊິໄປເຜົາອອກ ໃຊ້ໄຟເຜົາເນາະ ກັບໄຟຂີດເຜົາກໍໄດ້ ຫຼືວ່າໃຊ້ບັງແກັດກໍໄດ້ເນາະ ເປົ່າ ບາດໜຶ່ງມັນຢາກດີດອອກ. ແລ້ວກໍຈາກສັງເກດເນາະ ເບິ່ງແຫວນນີ້ ມັນຢາກຄ່ອນຂ້າງວ່າມັນຢາກໂກບແຮງລະ ມັນເກົ່າ. ຖ້າວ່າເຮົາປ່ຽນໝົດແລ້ວເນາະ ປ່ຽນຊູເປີລີນແລ້ວ ປ່ຽນໂອລິງແລ້ວ ມັນຍັງໄຫຼຢູ່ ກໍຕ້ອງໄດ້ປ່ຽນແຫວນນຳ. ແຕ່ຖ້າວ່າເຮົາປ່ຽນຊູເປີລີນ ປ່ຽນໂອລິງແລ້ວມັນຢູ່ແລ້ວ ກໍບໍ່ປ່ຽນກໍໄດ້ເນາະ ແຫວນນີ້ເນາະ. ເພາະແຫວນນີ້ໃຊ້ດົນມາ ເວລາໃຊ້ດົນໆໄປ ມັນຈະໂກບເຂົ້າແຮງ ແລ້ວກໍເຮັດໃຫ້ມັນອັດລົມບໍ່ຢູ່ເນາະ. ໜຶ່ງມາໃຊ້ດົນ ສອງມາສູບລົມສູງ ບາງຄົນສູບຮອດ 24 25 ນະ ສູບຕະຫຼອດ. ເວລາເຂົ້າປ່າບໍ່ຢາກຖືກົງສູບຫັ້ນນະ ເຕີມລົມຫຼາຍ 24 25 ສູບ. ເວລາເຮົາສູບຫຼາຍໆຕະຫຼອດນັ້ນ ເຮັດໃຫ້ແຫວນມັນນີ້ ມັນໂຄ້ງ ມັນໂກບເຂົ້າແຮງ ແລ້ວມັນບໍ່ໄດ້ຮູບ ມັນເສຍຮູບ ແລ້ວເຮັດໃຫ້ມັນກັກລົມບໍ່ຢູ່. ຖ້າວ່າເຮົາປ່ຽນໝົດມັນຍັງບໍ່ຢູ່ ຕ້ອງໄດ້ປ່ຽນແຫວນນຳອີກເນາະ. ດຽວຊິໄປເຜົານີ້ອອກກ່ອນເນາະ. ເຜົາອອກຮຽບຮ້ອຍແລ້ວທຸກຄົນ ຊູເປີລີນ. ເຮົາຊິປ່ຽນເອົາໂຕໃໝ່ໃສ່ເນາະ. ເອົາເຂົ້າ ມັນຊິມີທາງນີ້ ມັນຊິເປັນກົມໆເຂົ້າເນາະ ເອົາທາງນີ້ເຂົ້າ. ເອົານີ້ຕອກກໍໄດ້ ເພາະວ່າແນວໃດເຮົາກໍຊິໄດ້ຂັດລຸ້ນນີ້. ເຂົ້າລະ ຂັດຕື່ມ. ນະ ຊິໄດ້ປະມານນີ້. ບາດນີ້ເຮົາຊິໃຊ້ກະດາດຊາຍຂັດໃຫ້ມັນລຽບ. ກະດາດຊາຍເຮົາ ກະດາດຊາຍເຮົາຊິໃຊ້ມີຫຼັກໆມີສອງເບີເນາະ. ໂຕນີ້ມັນຄວາມຫຍາບປານກາງ ແລ້ວກະໂຕສຸດທ້າຍລະແມ່ນໂຕອ່ອນໆສຸດ ລຽບໆເລີຍເນາະ. ເຮົາເກັບລາຍລະອຽດບາດສຸດທ້າຍໃຫ້ມັນລຽບທີ່ສຸດ. ຕອນມັນຍັງຍາວໆນີ້ ເຮົາຊິຂັດໂຕນີ້ກ່ອນ ໂຕຫຍາບໆໜ້ອຍໜຶ່ງກ່ອນເນາະ. ຂັດໄປເລື້ອຍໆ ຈົນມັນຈ້ຳຂອບເຫຼັກເນາະທຸກຄົນ. ມັນກະວ່າໃກ້ຊິຈ້ຳຂອບເຫຼັກແລ້ວ ເຮົາຈຶ່ງປ່ຽນມາຂັດໃສ່ໂຕບາງໆ ຄັບ ໂຕເບີອ່ອນສຸດເນາະ ເພື່ອໃຫ້ມັນລຽບ. ບາດນີ້ເຮົາຂັດມັນຊິຈ້ຳຂອບເຫຼັກທຸກຄົນ. ບາດນີ້ເຮົາຊິມາເກັບລາຍລະອຽດໃສ່ກະດາດຊາຍເບີອ່ອນສຸດເລີຍ ຂັດໃຫ້ມັນລຽບ. ຂັດຈົນວ່າເຮົາຮູ້ສຶກວ່າມັນລຽບດີລະ ແລ້ວກະຈຶ່ງພໍເນາະ. ຫຼັງຈາກນັ້ນເຮົາຈຶ່ງປ່ຽນໂອລິງ ປ່ຽນຫຍັງໃສ່ຕາມຂັ້ນຕອນປົກກະຕິ. ຂັດໄລຍະໜຶ່ງແລ້ວມັນກະລຽບດີລະ ຖືວ່າລຽບລະອຽດແລ້ວເນາະ. ປະມານນີ້ລະ ເຮົາກະຊິເອົາແຫວນເຂົ້າກ່ອນ. ໂອລິງໂຕນີ້ປະຄືເກົ່າເນາະ ຄັນວ່າລົມມັນບໍ່ຮົ່ວ ໂຕນີ້ບໍ່ປ່ຽນກະໄດ້ ຫຼືວ່າຄັນມີຢາກປ່ຽນກະປ່ຽນເນາະ. ຄວ່ຳລົງໄປສອງ ຄວ່ຳສອງ ຫງາຍສອງເນາະ ແຮງແຫວນ ມັນຈຶ່ງແຫ້ງ. ສຸດທ້າຍຫງາຍ. ເຮົາຊິລອງໃສ່ແຫວນເກົ່າເບິ່ງ ຄັນວ່າ ມັນບໍ່ຢູ່ແລ້ວ ຈຶ່ງຊິປ່ຽນແຫວນໃໝ່ໃສ່. ເພາະວ່າຈາກສັງເກດເບິ່ງ ໂຕນີ້ມັນຢາກໂກບແຮງແຫວນນີ້. ຫຼັງຈາກນັ້ນເຮົາກໍຊິເອົາໂອລິງເຂົ້າເນາະ. ໂອລິງໂຕນີ້ເປັນໂຕແຂງເດີທຸກຄົນ ໂຕດຽວກັບໃສ່ໃນແລັກປອກຖົ່ວເລີຍ. ຊິເອົາເຂົ້າ ເຂົ້າກັບໂຕນີ້. ແຂງເນາະ ເຂົ້າຍາກໜ້ອຍໜຶ່ງ ແຕ່ວ່າກໍເອົາເຂົ້າໄດ້ປົກກະຕິ ບໍ່ມີບັນຫາເນາະ. ເຮົາກໍຊິເອົາເຂົ້າປະກອບເຂົ້າຄືນ. ເຮົາຊິໃສ່ເຈລະບີທາໆໜ້ອຍໜຶ່ງກ່ອນເນາະ ແຕ່ວ່າຫ້າມໃສ່ນ້ຳມັນນະທຸກຄົນນະ. ຄັນວ່າໃສ່ອັນນີ້ລະໄດ້ ບໍ່ມີບັນຫາ ແຕ່ວ່າຫ້າມເອົານ້ຳມັນ ສູບນ້ຳມັນຫຍັງມາໃສ່ ເພາະວ່າມັນຊິກັດໂອລິງ ເຮັດໃຫ້ໂອລິງຂາດໄວ ຟໍໄວ ແລ້ວກໍແລັກໄຫຼໄວອີກ. ມາລູບໆໃສ່ຈັກໜ້ອຍ. ນະ ປະກອບເຂົ້າຄືນແບບເກົ່າມັນ. ຝານີ້ ເຈົ້າຂອງເກົ່າເພິ່ນຫັນຈົນຫັກເບິດລະ. ຫັນເຂົ້າກໍໄດ້ ຄັນວ່າມີກະແຈຫົກຫຼ່ຽມກໍຫົກຫຼ່ຽມ ຫັນກໍໄດ້ນະ ຮູນີ້ ໃຫ້ມັນແໜ້ນ ແລ້ວກໍຈຶ່ງປະກອບຕົວນີ້ເຂົ້າ. ຄ່ອຍໆຊຽນເຂົ້າກ່ອນເນາະ ໃຫ້ມັນຮອດກ້ຽວແລ້ວຄ່ອຍຫັນ. ຫັນເຂົ້າໄປຈົນມັນຈ້ຳນະ ຈ້ຳຊູເປີລີດມັນຈຶກ ແລ້ວເຮົາຈຶ່ງຄ່ອຍມ້າຍອອກຄືນ. ຈາກນັ້ນຈະເປັນການປັບຕັ້ງລົມ. ຈ້ຳລະ ຫັນເຂົ້າຈ້ຳລະ ບາດນີ້ເຮົາກໍຊິມ້າຍອອກຄືນ. ເຮົາຊິຕັ້ງລົມປະມານ 11 12 ເຮົາກໍມ້າຍເບິ່ງຈັງຫວະມັນ ມ້າຍເບິ່ງ ແລ້ວກໍສູບລົມເບິ່ງ. ເຮົາມ້າຍອອກປະມານນີ້ເດ້ ປະມານຮອບປາຍ. ເຮົາຊິສູບເບິ່ງກ່ອນ ຄັນມັນບໍ່ໄດ້ແລ້ວເຮົາຄ່ອຍຕັ້ງໃໝ່. ມ້າຍອອກແມ່ນປ່ອຍລົມໃຫ້ມັນສູງຂຶ້ນເນາະ ຫັນເຂົ້າແລ້ວມັນເຮັດໃຫ້ລົມມັນຫຼຸດລົງ. ກະວ່າແລ້ວເຮົາກໍລັອກໄວ້ຄືນ. ແລ້ວເຮົາກໍຊິເຕີມຕໍ່ເຂົ້າວາວມັນ. ຕົວນີ້ມັນວາວເນາະ ຄັນບໍ່ມີວາວສູບລົມເຂົ້າເລີຍນີ້ ລົມຮົ່ວອອກທາງນີ້ເລີຍ. ເອົ້າ ມີບາງຄົນສົ່ງມາຖາມວ່າ ເອົ້າ ສູບລົມເລີຍແນວນີ້ລະລົມຄືອອກທາງນີ້? ອອກແນ່ນອນເນາະ ເພາະວ່າຕົວນີ້ມັນເປັນແລັກຊື່ໆ ມັນບໍ່ແມ່ນວາວ. ມັນຕ້ອງໄຫຼເຂົ້າໂຕປືນ ລົມມັນໄຫຼຜ່ານນີ້. ສະນັ້ນເວລາເຮົາຊິສູບລົມທົດສອບ ເຮົາຕ້ອງມີວາວມາຫັນໃສ່. ຄັນບໍ່ມີວາວ ເຮົາກໍຫັນໃສ່ໂຕປືນກໍໄດ້. ປ້ອນເຂົ້າ ເຮົາຊິລອງເບິ່ງເຫຼັກເນາະ ວ່າມັນໄດ້ສ່ຳໃດ. ໃສ່ຫຼອດເທສມານີ້. ໂອ້ ດຽວຫາໂອລິງກ່ອນເດີ ໂອລິງບໍ່ມີສ່ຳນີ້. ໂອລິງໃສ່ເຂົ້າຖັງນີ້ເນາະ ມັນບໍ່ໃສ່ຫົວ. ມັນຈຶ່ງເຕີມລົມເບິ່ງວ່າແລັກມັນໄດ້ສ່ຳໃດ ຄັນບໍ່ໄດ້ເຮົາກໍຕັ້ງໃໝ່. ແລັກໄດ້ແຕ່ 8 ເຄິ່ງເນາະ ເກືອບຮອດເລກ 9. ດຽວເຮົາຊິຕັ້ງໃໝ່ບັດນີ້ ເຮົາຊິຕັ້ງໃໝ່. ເຮົາຊິຕັ້ງໃໝ່ ເຊັກເບິ່ງກ່ອນວ່າແລັກມັນຢູ່ບໍ່ເນາະ. ປ່ອຍລົມອອກນີ້ ລົມມັນຍັງຄ້າງນະ ລົມຄ້າງກໍຢ່າເນາະ. ເຮົາໄຂເບິ່ງນີ້ ແລ້ວກໍແຕະເບິ່ງນີ້ນະ. ຈຸ່ມນ້ຳນະ ຈຶ່ງຮູ້. ຄັນວ່າມັນລົມມັນຟົດໆໆອອກນີ້ ສະແດງວ່າແລັກມັນຍັງໄຫຼຢູ່, ແຕ່ຄັນວ່າມັນບໍ່ອອກ ສະແດງວ່າແລັກມັນຢູ່ແລ້ວ. ດຽວຊິຈຸ່ມນ້ຳເບິ່ງກ່ອນ. ເດີ ທົດສອບເບິ່ງວ່າແລັກມັນໄຫຼບໍ່. ເຮົາກໍ ຄັນບໍ່ຢາກເອົາລີ້ນແຕະກໍຈຸ່ມນ້ຳເບິ່ງແນວນີ້ເນາະ. ນີ້ ຄັນແລັກມັນໄຫຼນີ້ ມັນຈະມີນ້ຳຟົດອອກທາງປາຍນີ້ເນາະ ປອດໆໆໆອອກເລີຍ. ອັນນີ້ມັນບໍ່ອອກ ສະແດງວ່າແລັກມັນຢູ່ລະ. ປະມານນີ້ຢູ່ລະ ຫຼືວ່າໄດ້ລະ. ເຮົາກໍຊິຕັ້ງລົມຂຶ້ນໃຫ້ມັນໄດ້ຕາມຄວາມຕ້ອງການເນາະ. ຄືອັນນີ້ເພິ່ນສັ່ງວ່າຢາກໄດ້ຕັ້ງລົມ 12 ແລ້ວເຮົາຊິຕັ້ງໃຫ້ 12. ເຫັນບໍ່ ລົມຍັງຄືເກົ່າຢູ່. ເຮົາປ່ອຍຝາກນີ້ລະ ໄຂຖັງອອກໝົດລະນະ. ເຮົາຊິຕັ້ງລົມ ເຮົາປ່ອຍລົມອອກກ່ອນເນາະ. ວິທີຕັ້ງລົມ ຜູ້ຮູ້ແລ້ວກໍຂ້າມໄດ້ເນາະ, ຜູ້ບໍ່ຮູ້ກໍ ວິທີຕັ້ງລົມແມ່ນໄຂນັອດຕົວນີ້ອອກ ໄຂນັອດ 14 ນີ້ອອກເນາະ ໃຫ້ມັນລົມໜ້ອຍໜຶ່ງ. ແລ້ວບັດນີ້ເຮົາກໍຊິມາຍອອກ. ເມື່ອກີ້ນີ້ເຮົາໄດ້ 8 ເຄິ່ງ ເຮົາຢາກໄດ້ 12 ເຮົາລອງມາຍອອກຕື່ມໜ້ອຍໜຶ່ງ ປະມານເອົາ ປະມານນີ້ເບິ່ງກ່ອນນະ. ເຮົາກໍລັອກໄວ້ຄືນ ລັອກໄວ້ ແລ້ວກໍເຕີມລົມເຂົ້າເບິ່ງໃໝ່ແບບເກົ່ານະ ຈົນມັນໄດ້ຕາມທີ່ເຮົາຕ້ອງການ ເຮົາຈຶ່ງພໍແລ້ວ ຈຶ່ງເອົາໄປປະກອບເຂົ້າປືນເຮົາ. ບັດນີ້ເຮົາກໍຕັ້ງໄດ້ 12 ຕາມທີ່ເຮົາຢາກໄດ້ແລ້ວເນາະ, ກໍຊິຢູ່ປະມານນີ້ ປັບອອກປັບເຂົ້າຢູ່ແກ່ນທາງໃນມັນແລ້ວເນາະ. ກໍສຳລັບການສ້ອມແລັກ ຖ້າວ່າມັນໄຫຼເນາະ ເບື້ອງຕົ້ນເຮົາກໍປ່ຽນໂອລິງນີ້ເນາະ ເຫັນບໍ່ ຢູ່ທາງໃນມັນນະ ຄືເຮົາປ່ຽນໃຫ້ເບິ່ງເມື່ອກີ້ນີ້ ປ່ຽນນີ້ກ່ອນເນາະ. ປ່ຽນແລ້ວຍັງບໍ່ໄດ້ ກໍຊູເປີລີນມັນເນາະ ສອງຢ່າງ ຊູເປີລີນ ຕົວຢ່າງສີຂາວຫັ້ນເນາະ ໃນແກ່ນມັນ ຄັນປ່ຽນນີ້ກັບໂອລິງກັບອັນນີ້ແລ້ວຍັງໄຫຼຢູ່ຄືເກົ່າ. ກະອີກອັນໜຶ່ງລະແມ່ນແຫວນເນາະ ຕ້ອງໄດ້ປ່ຽນແຫວນມັນ ເພາະວ່າແຫວນຄືວ່າຫັ້ນແຫຼະ ຄັນເຮົາສູບແຮງຫຼາຍເນາະ ບາງຄົນສູບ 24 25 MPA ຕະຫຼອດ ເຮັດໃຫ້ແຫວນນີ້ມັນຄົດ ມັນໂກບ ເຮັດໃຫ້ມັນອັດລົມບໍ່ຢູ່. ແລ້ວເຮົາໃສ່ມາດົນແດ່ເນາະ ບາງເທື່ອບາງຄົນກໍບໍ່ຄ່ອຍໄດ້ອຳມາງ ບໍ່ຄ່ອຍໄດ້ອະນາໄມ ອອກມາເປັນໝ້ຽງເປັນຫຍັງໝົດຫັ້ນນະ ມັນກໍເຮັດໃຫ້ອັດລົມບໍ່ຢູ່ຄືກັນ. ສະນັ້ນການສ້ອມມັນກໍມີຫຼາຍຢ່າງປ່ຽນເນາະ ປ່ຽນໂອລິງແດ່ ປ່ຽນຊູເປີລີນແດ່ເນາະ ແລ້ວກໍປ່ຽນແຫວນ ແລ້ວມັນກໍຊິຢູ່ຄືເຮົາເຮັດນີ້ເນາະ ເຫັນບໍ່ ສູບລົມປະຮອດມື້ແລງ ກໍຍັງສ່ຳເກົ່າ. ວິທີຢາກຮູ້ວ່າໄຫຼບໍ່ໄຫຼ ຄືເຮົາວ່າ ຄືເຮົາເຮັດເມື່ອກີ້ແລ້ວເນາະ ໄຂລົມນີ້ອອກ ແລ້ວກໍຈຸ່ມ ມັນມີແກ່ນທາງໃນນະ ໄປຈຸ່ມນ້ຳເບິ່ງ ຄັນນ້ຳມັນບໍ່ຟົດອອກ ສະແດງວ່າມັນຢູ່ແລ້ວ. ຖ້າວ່າມັນຍັງໄຫຼ ນ້ຳມັນຈະຊຶມອອກຈາກຫັ້ນເນາະ ມັນຈະມີລົມຟົດໆໆອອກ ເຮົາຈຸ່ມນ້ຳ ເຮົາຈະເຫັນເປັນຟອດອອກ ອັນນັ້ນແມ່ນມັນຍັງໄຫຼຢູ່ເນາະ. ຄັນມັນຢູ່ກໍມັນຊິບໍ່ມີຟອດ ກໍຊິປະມານນີ້ເນາະ. ກໍຊຸດສ້ອມເຮົາກໍມີຢູ່ ມີແຫວນແດ່ເນາະ ແລ້ວກໍຊຸດນັ້ນນະ ໂອລິງ ຊູເປີລີນ ມີແຕ່ສ່ຳນີ້ນະ. ນີ້ກັບຊຸດສະປຣິງຫຍັງນີ້ມີຢູ່ເນາະ ເອົາໄວ້ ຕົວນີ້ເປັນສະປຣິງຕົວລຸ້ນດີ ເຮົາໃສ່ກັບອັນນ່າ ແຟັກເຕີ ທັອບເອ ກໍໄດ້ເນາະ. ມັນຊິມີສາມລະດັບຢູ່ນີ້ ມັນຊິມີຕົວອ່ອນສຸດ ຕົວປານກາງ ແລ້ວກໍຕົວແຂງເນາະ. ຕົວນີ້ສະປຣິງ ມີສະປຣິງໜ້າເສັ້ນໜຶ່ງເນາະ ເຮົາກໍເອົາໄປປັບໃສ່ຫັ້ນແຫຼະ ໃຫ້ມັນເຂົ້າກັບປືນເຮົາ. ຖ້າວ່າເຮົາເອົາໄປໃສ່ແລ້ວມັນແຮງໂພດ ເຮົາກໍຕັດລົງສະປຣິງເນາະ. ສະປຣິງນີ້ເຂົາເຮັດມາ 5.8 ເຊັນເນາະ ເກືອບ 6 ເຊັນ ປະມານນີ້. ຄວາມໃຫຍ່ຂອງສະປຣິງຕົວນີ້ແມ່ນ 8 ມິນນະ. ມີສະປຣິງໜ້າ ສະປຣິງຫຼັງ ສາມອັນນີ້. ຕົວອ່ອນສຸດກໍເໝາະກັບສຳລັບໃສ່ຜູ້ໃດຍິງລູກເບີ 1 ເນາະ, ຕົວປານກາງກໍແມ່ນຍິງລູກທຳມະດາ, ຕົວແຂງສຸດກໍແມ່ນຜູ້ໃດທີ່ມັກຍິງລູກສະຫຼັກ. ເຮົາຕັ້ງລົມສູງ ຕົວຢ່າງວ່າຕັ້ງ 14 15 ຕ້ອງໄດ້ໃສ່ສະປຣິງຕົວແຂງສຸດເນາະ. ຖ້າວ່າຕັ້ງລົມ 9 10 ຫຼືວ່າ 8 ເນາະ ໃສ່ຕົວເບີ 1 ຕົວອ່ອນ. ຖ້າວ່າຕັ້ງ 11 12 ກໍໃສ່ຕົວປານກາງເນາະ. ປັບໃສ່ໃຫ້ມັນເໝາະສົມກັບປືນເຮົາຫັ້ນແຫຼະ ກັບລູກທີ່ເຮົາຍິງ ກັບລົມທີ່ເຮົາຕັ້ງ. ສະປຣິງຕົວນີ້ເປັນລຸ້ນດີເນາະ ບໍ່ຄົດງ່າຍເນາະ. ເຮົາບີບກົດຄົບມັນກໍດີດມາຊື່ຄືເກົ່າ ສະປຣິງຕົວນີ້ນະ. ຝາກໄວ້ສ່ຳນີ້ເນາະ ສຳລັບວິທີການສ້ອມວາວ ກໍມີແຕ່ເຈີກັນຮອບໜ້າ ບັດໄດ້ອອກໄປປ່າຈັ່ງຊິຖ່າຍຄລິບມາໃຫ້ເບິ່ງ.